ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດກຸ້ງພັນອ້ອຍກິນເອງທີ່ບ້ານ, ສູດງ່າຍໆ ເດັ້ງໆ. ເຮົາມາເບິ່ງເຄື່ອງປະກອບຫຼັກໆທັງໝົດວ່າຈະມີຫຍັງແດ່. ແມ່ບ້ານຈະໃຊ້ກຸ້ງບົດນີ້ປະມານ 350 ກຣາມ. ແລ້ວອັນນີ້ຈະເປັນໝູບົດ, ໝູບົດ 250 ກຣາມ. ອັນນີ້ຈະເປັນໝູ ຫຼືວ່າມັນໝູຫັ້ນນະ, ສະເພາະມັນໝູຫັ້ນ 170 ກຣາມ. ຈະມີໄຂ່ໜຶ່ງໜ່ວຍ. ອັນນີ້ຈະເປັນພິກໄທ, ເກືອ, ອອຍສເຕີຊອສ. ອັນນີ້ຈະເປັນຜົງຂະນໍ ແລ້ວກໍຈະມີນ້ຳຕານ. ອັນນີ້ຈະເປັນແປ້ງມັນ ຫຼືວ່າແປ້ງມັນຕົ້ນຫັ້ນລະ. ເຄື່ອງປະກອບຫຼັກໆກໍຈະປະມານນີ້, ຂາດບໍ່ໄດ້ກໍແມ່ນອ້ອຍ, ອ້ອຍກໍອ້ອຍສົດ, ອ້ອຍດຳສົດນີ້ແຫຼະ. ເຮົາກໍຈະມາຜ່າແບບນີ້. ເຮົາຈະມາປຸງກັນເລີຍພີ່ນ້ອງເອີຍ, ໃສ່ໝູລົງໄປ, ໃສ່ກຸ້ງລົງໄປ. ກຸ້ງມັນຈະຕ້ອງຫຼາຍກ່ອນໝູຢູ່ແລ້ວພີ່ນ້ອງ, ເຮົາຕ້ອງເຮັດກຸ້ງຫຼາຍກ່ອນໝູ. ເຮົາກໍເອົາເຄື່ອງປະສົມຕ່າງໆຫັ້ນແຫຼະມາປົນເຂົ້າກັນ, ມາມິກເຂົ້າກັນວ່າຊັ້ນຊະ. ສູດກຸ້ງພັນອ້ອຍນີ້ກໍເປັນອາຫານຂອງພີ່ນ້ອງຫວຽດນາມເນາະ, ແຕ່ວ່າພໍ່ເຮືອນແມ່ເຮືອນຜູ້ໃດທີ່ວ່າມັກກິນພັນຫັ້ນນະ ແມ່ບ້ານແນະນຳວ່າເອົາສູດນີ້ໄປເຮັດກິນ ຮັບຮອງວ່າແຊບ. ເຄື່ອງປຸງ ແລະ ປະລິມານຕ່າງໆ ຂ້ອຍກໍຈະຂຽນໄວ້ເທິງຄລິບໃຫ້ຄືເກົ່າ. ຫຼັງຈາກທີ່ເຮົາປະສົມເຄື່ອງຕ່າງໆແລ້ວ ເຮົາກໍຈະມານວດ. ຄັນຖ້າພວກເຈົ້າບໍ່ມີຈັກນວດຫັ້ນນະ ພວກເຈົ້າກໍນວດມືກໍໄດ້ເດີ, ໃຫ້ນວດປະມານ 5 ຫາ 7 ນາທີນີ້ແຫຼະ. ແຕ່ວ່າແມ່ບ້ານໃຊ້ເຄື່ອງປັ່ນນີ້ປັ່ນ ມັນກໍຈະສະດວກສະບາຍກວ່າຫັ້ນນະ. ຊັ້ນດອກວ່າພີ່ນ້ອງເອີຍ, ເຮົາກໍປັ່ນໄປປັ່ນມາ ກໍຈະປັ່ນໃຫ້ມັນເອົາມຸ່ນເຕີບຫັ້ນແຫຼະ. ຄືຂ້ອຍເວົ້າລະ ຄັນຖ້າເຮົາບໍ່ມີຈັກປັ່ນ ເຮົາສາມາດນວດມືເອົາກໍໄດ້ເດີ, ກໍຈະໄດ້ປະມານນີ້. ແລ້ວຂັ້ນຕອນຕໍ່ມາ ເຮົາກໍຈະມາຫໍ່ກັນເລີຍ. ແມ່ບ້ານຈະໃຊ້ນ້ຳມັນທຳມະດານີ້ ເຮົາຈະມາທາມື ເພື່ອວ່າບໍ່ໃຫ້ກຸ້ງເຮົາຕິດມື ແລ້ວກໍຈະໃສ່ອ້ອຍ. ຖ້າຫາກວ່າບໍ່ມີອ້ອຍ ພວກເຈົ້າໃຊ້ຫົວສີໄຄແທນກໍໄດ້ເດີ, ແຕ່ວ່າອັນນີ້ມັນກໍຕ້ອງມີອ້ອຍຫັ້ນແຫຼະເນາະ ເພິ່ນຈຶ່ງເອີ້ນກຸ້ງພັນອ້ອຍ. ສ່ວນທີ່ວ່າເຮົາ ສຳຄັນເວລາທີ່ເຮົາປັ້ນເປັນກ້ອນນີ້ ເຮົາກໍບໍ່ຕ້ອງເຮັດໜາເກີນໄປພີ່ນ້ອງເອີຍ. ຄັນຖ້າໜາເກີນໄປແລ້ວ ບັດເວລາເຮົາເອົາໄປທອດກໍຈະບໍ່ສຸກໃນຫັ້ນນະ. ກໍຈະເຮັດເອົາປານກາງຫັ້ນລະ. ຄັນຖ້າວ່າເຮົາເຮັດຈຳນວນເຮົາເຮັດຂາຍນະ ເຮົາກໍເຮັດເອົາບາງໜ້ອຍໜຶ່ງ, ຄັນຖ້າບໍ່ຈັ່ງຊັ້ນກໍຈະຫຼຸບທຶນ. ອັນນີ້ເຮົາເຮັດກິນ ເຮົາກໍເຮັດໜາແບບນີ້ເດ້, ກໍຈະປັ້ນ ແລ້ວກໍຈະຈົ່ງບ່ອນຈັບໄວ້ໜ້ອຍໜຶ່ງ ຈະປະມານນີ້. ຫຼັງຈາກປັ້ນຮຽບຮ້ອຍແລ້ວ ບັດນີ້ເຮົາກໍມາຕັ້ງໄຟ ຕັ້ງນ້ຳມັນ ເຮັດໄຟປະມານປານກາງເດີພີ່ນ້ອງເອີຍ ຊຸມເຈົ້າເອີຍ. ຄັນຖ້າເຮົາເຮັດໄຟແຮງເກີນໄປ ກໍຄືວ່າລະ ມັນຈະບໍ່ສຸກໃນ. ຄັນຖ້າເຮັດອ່ອນເກີນໄປ ມັນກໍຈະອົມນ້ຳມັນຫັ້ນນະ. ຈະໃຊ້ເວລາທອດປະມານ 5 ເຖິງ 7 ນາທີ, ເຮັດໄຟມີດຽມ ຫຼືວ່າໄຟປານກາງຫັ້ນແຫຼະ. ມັນຈະມີອີກສູດໜຶ່ງ ຫຼືວ່າພວກເຈົ້າເອົາໄປໜຶ້ງກ່ອນກໍໄດ້ເດີ, ເອົາໄປໜຶ້ງກ່ອນປະມານ 10 ນາທີ ແລ້ວກໍເອົາມາປີ້ງໃນໝໍ້ແອຟຣາຍ ຫຼືວ່າຈະມາທອດແບບນີ້ ມັນກໍແຊບຄືກັນ. ແຕ່ວ່າແມ່ບ້ານເລືອກເອົາແບບສູດທອດນີ້ແຫຼະ ມັນງ່າຍ. ເດກໍຈະເຮັດທອດເປັນສີເຫຼືອງທອງ ຈະປະມານນີ້ ກໍຖືວ່າໃຊ້ໄດ້. ເຮົາທອດເປັນສີເຫຼືອງປະມານນີ້ນະ, ບັດເວລາເຮົາເອົາອອກໄປປະໄວ້ເຢັນແລ້ວ ສີມັນຈະແດງຂຶ້ນອີກກໍພີ່ນ້ອງ, ຈະເຫຼືອງຂຶ້ນອີກເດ້. ບໍ່ໄດ້ຍາກໄດ້ຊາ ກໍຖືວ່າແລ້ວໄດ໋. ແມ່ບ້ານຈະທອດສອງເທື່ອ ເພາະມັນກໍຫຼາຍເດ້ເນາະ. ແລ້ວມາເບິ່ງກັນເນາະ. ກໍຄືຂ້ອຍເຄີຍເວົ້າຜ່ານມາຫັ້ນລະພີ່ນ້ອງເອີຍ ຊຸມເຈົ້າເອີຍ, ການເຮັດຂອງກິນນີ້ນະ ຫຼາຍຄົນກໍຫຼາຍຊ່າງ ຫຼາຍຄົນກໍຫຼາຍສູດ. ກໍຖ້າວ່າບໍ່ມັກສູດຂອງແມ່ບ້ານນີ້ ຢາກລອງສູດໃໝ່ ກໍເຂົ້າໄປເບິ່ງຢູທູບໄດ້ເນາະ, ມີຫຼາຍໆ ແນະນຳຫຼາຍໆສູດ. ຫຼັງຈາກທີ່ທອດຮຽບຮ້ອຍແລ້ວ ເຮົາກໍຈະມາຈັດໃສ່ຈານ ແລ້ວແມ່ບ້ານຈະມາປາດໃຫ້ເບິ່ງວ່າມັນຈະເປັນແນວໃດທາງໃນເພິ່ນ. ຈະຫອມອ້ອຍພີ່ນ້ອງເອີຍ, ຈະຫອມອ້ອຍ ແລ້ວກໍຫອມພິກໄທ ຫອມໄປທົ່ວທີບທົ່ວແດນຫັ້ນແຫຼະ ເຫັນບໍ່? ທາງໃນກໍຈະເດ້ງດຶງແບບນີ້ ຈະແຊບ ຈະກອບ ຈະແຊບ. ແລ້ວນ້ຳຈິ້ມຫັ້ນນະ, ສ່ວນນ້ຳຈິ້ມຫັ້ນ ພວກເຈົ້າກໍເຮັດນ້ຳຈິ້ມສົ້ມຫວານ, ແຕ່ວ່າແມ່ບ້ານຫັ້ນໃຊ້ຂອງຫວຽດແບບນີ້ເດີ. ຢູ່ຕາມຕະຫຼາດທົ່ວໄປກໍຈະມີຫັ້ນແຫຼະ ນ້ຳຈິ້ມສົ້ມຫວານຫັ້ນລະໄປ. ແລ້ວໆ ພີ່ນ້ອງເອີຍ, ກຸ້ງພັນອ້ອຍ ສູດບ້ານໆ ງ່າຍໆ ລອງເອົາໄປເຮັດກິນເບິ່ງເດີ, ຮັບຮອງວ່າແຊບ.